ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ວ່າຈະເປັນທາງໃນ ແລະ ກໍຕ່າງປະເທດເດີ. ມື້ນີ້ມາພົບມາພໍ້ກັບສາວສີເນາະທຸກຄົນເນາະ. ບັນຍາກາດຄ້າຍຄ່ຳລົງແລງພໍ່ແມ່ພີ່ນ້ອງ. ມື້ນີ້ກໍຢູ່ຮົ້ວຢູ່ສວນຄືເກົ່າເນາະ. ຂ້າງຫຼັງນີ້ຈະເປັນສວນຜັກເດີທຸກຄົນນີ້ ປູກກິນນຳຂາຍນຳ ຂ້າງຫຼັງນີ້. ແຕ່ວ່າແລງມື້ນີ້ກະຈະມາຫາຂຸດມັນເນາະທຸກຄົນເນາະ. ຈະມາຫາຂຸດມັນ ເພາະວ່າຍັງບໍ່ໄດ້ປູກຜັກມື້ນີ້ ເພາະວ່າເຮົາຍັງຈູດແກບຢູ່ເນາະ ຍັງອັນນັ້ນພື້ນທີ່ມັນຢູ່ ເຄຍພື້ນທີ່ມັນຢູ່. ຂ້າງຫຼັງນີ້ກໍປູກໄດ້ປະມານຈະເຂົ້າ 2 ອາທິດແລ້ວທຸກຄົນນີ້. ຜັກບຸ້ງ ຜັກສະຫຼັດ ຜັກກາດເນາະ ແລ້ວກໍຜັກຂຶ້ນຊ່າຍ ຜັກຫຍັງຫຼາຍໆຢ່າງເນາະທຸກຄົນເນາະ. ນີ້ ຂ້າງຫຼັງນີ້ ປ້າ ນ້ອງສີຄືວ່າປູກຜັກຫຼາຍແທ້ ບໍ່ໄປໄທແລ້ວ. ຕອນຢູ່ບ້ານນີ້ກໍຫາປູກໄວ້ເນາະທຸກຄົນເນາະ ເພື່ອແບບອັນນັ້ນຫັ້ນນະ. ມີເຫດການອັນໜຶ່ງເນາະ ສາວສີບໍ່ຮູ້ວ່າເປັນມິດສາຊີບ ຫຼືວ່າແມ່ນແທ້ເນາະ ບອກວ່າທາງເມືອງທາງຫຍັງລົງມາເຊັກມາຕວດເບິ່ງອີ່ຫຍັງຈັກຢ່າງໜຶ່ງນີ້ເນາະ ວ່າໃຜມີຄອກງົວອີ່ຫຍັງ. ທຸກຄົນວ່າມັນແປກບໍ່? ຢູ່ມານີ້ 30 ກວ່າປີ ຍັງບໍ່ເຄີຍເຫັນຈັກເທື່ອ ແບບວ່າເຮືອນໃຜມີຄອກງົວ ມີງົວ ມີຄວາຍ ມີຄອກງົວວ່າຊັ້ນຊະ. ເພິ່ນມາຖາມເມື່ອກີ້ນີ້ເນາະ ມີຜູ້ຊາຍຜູ້ໜຶ່ງນະ ສາວສີເຫັນລັບໆຫຼໍ່ໆຢູ່ນີ້ ຄຸຍກັບອີ່ພໍ່ເນາະ. ເມື່ອກີ້ນີ້ກໍເອີ້ນເອົາບັດປະຈຳຕົວໄດ້ທຸກຄົນ. ສາວສີກໍເລີຍເອີ້ນໄປໂລດວ່າ ເປັນຂໍ້ມູນຫຍັງກ່ຽວກັບຫຍັງເນາະ ມາຫາຖ່າຍລ່ຳໆມອງໆຢູ່ແຖວນີ້ຫັ້ນເນາະ. ຄືແບບ ເມື່ອກີ້ນີ້ເພິ່ນເອີ້ນເອົາບັດປະຈຳຕົວເນາະ ແຕ່ວ່າບັດປະຈຳຕົວກະມັນເບິດອາຍຸຂອງສາວສີ ຍັງບໍ່ໄດ້ຕໍ່ເລີຍ ເພາະວ່າກຳລັງແລ່ນໃນການອັນນັ້ນຢູ່ ໃນການທີ່ຈະໄປເຮັດໃໝ່ເນາະ. ແຕ່ໃນການເຮັດໃໝ່ກະຍັງຖາມຢູ່ ຄືວ່າເພິ່ນເປີດນີ້ເດືອນນີ້ເລີຍເນາະທຸກຄົນເນາະ. ແຕ່ວ່າສາວສີກໍຍັງກຳລັງຖາມຂໍ້ມູນ ຈະໄປຕໍ່ບັດປະຈຳຕົວ ບັດປະຊາຊົນນະ ມັນເບິດອາຍຸທຸກຄົນ. ເມື່ອກ່ອນນີ້ໄປຖາມນະ ເພິ່ນປິດໄວ້ເນາະ ເພິ່ນວ່າເພິ່ນປັບປຸງຫຍັງຈັກຢ່າງ ເພິ່ນກໍຈະລໍອັນນັ້ນຫັ້ນນະ. ແຕ່ນີ້ນີ້ ມີຄົນມາຖາມເນາະ ວ່າທາງເມືອງລົງມາເນາະ. ອັນນີ້ສາວສີຖາມ ຄັນແບບ FC ຄົນໃດທີ່ຢູ່ພາຍໃນປະເທດລາວນີ້ ມີບໍ່ ແບບວ່າເຂົາເຈົ້າມາແບບນີ້ເນາະ ແບບມາຫາເລາະຕາມບ້ານນອກບ້ານນອກຈັ່ງຊີ້ນະ ມາຫາຈົດວ່າມີຄອກງົວ ຫຼືວ່າ ອັນນີ້ສາວສີກໍຍັງບໍ່ໄດ້ໄປຄຸຍເບິ່ງໃດ໋ທຸກຄົນ. ແຕ່ວ່າສາວສີບອກອັນນັ້ນໄວ້ແລ້ວ ບອກພໍ່ໄວ້ແລ້ວເນາະ ວ່າຈະເຮັດອີ່ຫຍັງກໍຕ້ອງ ສາວສີກໍເອີ້ນໄປເລີຍເມື່ອກີ້ນີ້ຫາທຸກຄົນ ຖ້າຈະເຮັດອີ່ຫຍັງກໍຕ້ອງອ່ານຕ້ອງຫຍັງເບິ່ງໃຫ້ດີເດີ ກ່ອນຈະເຊັນ. ສາວສີບອກວ່າ ສາວສີກໍບອກໃຫ້ຄົນອັນນັ້ນໄດ້ຍິນໂລດແຫຼະເນາະ. ກະບໍ່ໄດ້ຫາວ່າເປັນອີ່ສັງດອກ ແຄ່ບອກພໍ່ຕົນເອງເນາະວ່າ ອ່ານເບິ່ງກ່ອນຈັ່ງເຊັນຫັ້ນນະທຸກຄົນ. ອ່ານເບິ່ງຄັກໆເລີຍວ່າ ກ່ອນຈະເຊັນອີ່ຫຍັງເນາະ. ຖືວ່າມາຂໍຫາອີ່ສັງກໍບໍ່ຮູ້ເນາະທຸກຄົນ ມັນບໍ່ແນ່ໄດ໋ ຄືແບບຕາມບ້ານນອກບ້ານນອກເຮົາ ຜູ້ເຖົ້າບາງຄົນກໍບໍ່ເປັນໜັງສື ເຖິງເປັນມັນກໍຫຼອກໄດ້ງ່າຍຫັ້ນນະທຸກຄົນ. ແບບວ່າຜູ້ເຖົ້າເພິ່ນແບບບໍ່ເຄີຍອອກໄປເຈີໂລກກວ້າງວ່າໄດ້ກັນເນາະ ຈະອັນນັ້ນໄດ້ງ່າຍ. ກໍບໍ່ແມ່ນວ່າເພິ່ນໂງ່ດອກ ແຕ່ວ່າແບບດ້ວຍຄວາມທີ່ແບບບໍ່ໄດ້ສຶກສາ ບໍ່ໄດ້ຮູ້ນະ. ນ້ອງໝວຍເອົາໄປອີກກໍໄດ້ ເອົາໄປເຕັມກຳນະ ຫາເອົາໂຕມັນໃຫຍ່ຫັ້ນ. ຢ່າໄປເດັດເອົາໄດ້ ດຶງເບິດຮາກ ແຕ່ວ່າຄ່ອຍດຶງເດີ ຄ່ອຍດຶງ ຢ້ານໂຕອື່ນມັນຂຶ້ນນຳນະ ຄ່ອຍດຶງເອົາ. ນ້ອງໝວຍມາເດັດຜັກບົ້ງເລີຍເນາະ ຜັກບຸ້ງໄປໃສ່ຕົ້ມໝີ່ຕຳໝີ່. ເພິ່ນເອົາແຄ່ສອງໜໍ່ສອງຍອດມື້ກີ້ນີ້ເນາະ ເອົາໜ້ອຍເກີນເນາະ. ມື້ນີ້ຈະໄດ້ຂຸດເບິ່ງມັນຢູ່ບໍ່ໄດ້ທຸກຄົນເນາະ. ສາວສີກຳລັງ ເບິ່ງຢູ່ດຽວນີ້ຫາ ເພາະວ່າສາວສີຢ້ານເປັນອັນມິດສາຊີບເນາະ ເພາະວ່າທັງເມືອງທັງຫຍັງລົງມານະ ມາກໍມາຄົນດຽວເນາະ ບໍ່ໄດ້ມີທີມງານເດ້ທຸກຄົນ ມາກໍມາຄົນດຽວ ລັບໆລໍໆຢູ່ເນາະ. ສາວສີ ມື້ກີ້ນີ້ສາວສີກໍຍ່າງໄປລອບໜຶ່ງແລ້ວທຸກຄົນເດ້. ຍ່າງໄປລອບໜຶ່ງ ຢ້ານວ່າອັນເປັນມິດສາຊີບອີ່ຫຍັງມາຫຼອກເນາະ ບາງເທື່ອໃຫ້ເຊັນອີ່ຫຍັງສັກຢ່າງ ເສຍເງິນ ຫຼອກເງິນ ຫຼືວ່າໃຫ້ເຮົາເຮັດໃນສິ່ງທີ່ແບບມັນບໍ່ດີຫັ້ນນະທຸກຄົນເນາະ. ອັນນີ້ກະເຜື່ອໄວ້ເນາະ ເຮົາກະບໍ່ແນ່ໃຈ. ຄ່ຳແລ້ວທຸກຄົນເອີຍ ມັນກະເລີຍແບບບໍ່ເຫັນເນາະ. ປ້າ ແຕກໃຫຍ່ແທ້. ແມ່ນຢູ່ບໍ່ເດ້ທຸກຄົນ? ຫາຕິ່ງມັນກ່ອນເນາະ ບ່ອນມັນແຕກ. ຍັງບໍ່ໄດ້ກັບທຸກຄົນເອີຍ ຍັງບໍ່ໄດ້ກັບໃດ. ສາວສີວ່າສາວສີບໍ່ໄດ້ຂຸດແລ້ວເນາະ ດຽວໄປສ່ອງມັນກ່ອນ ວ່າຈະມາຂຸດມັນເດ້ທຸກຄົນ ແຕ່ເຫັນອາການແປກໆ ເລີ່ມບໍ່ດີແລ້ວແຫຼະ. ເອົາ ນ້ອງໝວຍ ເບິ່ງຢູ່ຫາເອົານະ ເອົາເປັນຢູ່ບໍ່ນະ? ພໍແລ້ວນັ້ນນະ ພໍແລ້ວ ຫຼາຍແລ້ວ. ເອົາເປັນແຖວ ແຕ່ວ່າເອົາເປັນ ນີ້ ບັນຍາກາດທຸກຄົນນີ້. ຜັກບຸ້ງ ຍັງບໍ່ທັນໄດ້ຮອດໃສ ເອົາໄປກິນແລ້ວ ເອົາໄປກິນແລ້ວສອງລອບ. ນີ້ ບັນຍາກາດເນາະ ຫາຂຸດມັນກ່ອນ. ເບິ່ງແດ່ ມັນໝຸ່ນໝົດແຫຼະນະ ເອົາບໍ່ເປັນຊ້ຳ ເອົາບໍ່ເປັນຊ້ຳນະ ມັນໝຸ່ນໄປເລີຍ. ບໍ່ ຊິຖອນໃຫ້ນີ້ ໝວຍ ຢຸດ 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 ຖອນບໍ່ເປັນ ໝຸ່ນເບິດແລ້ວນະ. ພີ່ ມາເອົາພີ້ ເອົາພີ້ ດຽວແມ່ຄ້າຈະວີນເນາະ ເພາະວ່າເຂົາເຈົ້າຈອງເບິດ ເຂົາເຈົ້າຈອງໄວ້ເລີຍ. ເຮັດເອົາຍັງໄງຄະ? ລຸກຂຶ້ນ ລຸກຂຶ້ນ ຢືນຖ້າເອົາ. ຢຽບນະຄະ. ຖອນເອົາໂຕມັນໃຫຍ່ເນາະ ເພາະວ່າປູກຄັ້ງແລກແລ້ວໄປປູກອັນທີ່ໆກັນນະທຸກຄົນ. ກຳລັງງາມເນາະ ທີ່ຈິງມັນຍັງບໍ່ໄດ້ພໍເອົາເລີຍທຸກຄົນ ແຕ່ວ່າຊຸມເຮົາອັນນັ້ນໄປກ່ອນເລີຍ. ແຖວແລກກິນໄປກ່ອນເນາະ ແຖວແລກ. ໂອ້ ງາມເດ້ທຸກຄົນ ນີ້ຜັກບຸ້ງກຳລັງງາມເລີຍເນາະ ອີກອາທິດໜຶ່ງກໍໄດ້ແຫຼະ. ອ່ະ ພໍແລ້ວ ຫຼາຍແລ້ວ ໄປໂຈມແລ້ວ ແຖວໜຶ່ງເນາະ ເພາະວ່າບ່ອນນີ້ມັນກະລົບອັນນີ້ຢູ່ນີ້. ຜັກບຸ້ງທຸກຄົນກຳລັງງາມເລີຍ ໂອ້ ໂຈໂກ້ ໂອ້ຍ ອ່ະ ທຸກຄົນ ທາງນັ້ນກະກຳລັງຕຳໝອກຕຳໝີ່ກິນເນາະ ກະຍາມແລງ. ທາງນີ້ກະສວນນີ້ເດີທຸກຄົນ ອັນນີ້ສວນສາວສີເດີນີ້. ອັນນີ້ກຳລັງຈູດແກບເນາະ ກຳລັງຈະປູກ ກຳລັງຈະຂະຫຍາຍອອກອີກນະທຸກຄົນ. ແຕ່ວ່າຄົນທີ່ມານີ້ຍັງບໍ່ໄດ້ເມືອ ບໍ່ຮູ້ວ່າຄຸຍເລື່ອງຫຍັງເນາະ. ໄຫນ ລາວຖາມເອົາອັນບັດປະຈຳຕົວບໍ? ຊິເອົາໄປຫຍັງນະ? ເອົາ ກອກຂໍ້ມູນຍັງບໍ່ເຫັນວ່າເຂົາມາ ກອກຂໍ້ມູນຫຍັງນະ? ເອົາ ຂໍ້ມູນເຂົາຍັງບໍ່ໄດ້ເບິ່ງນະ. ບໍ່. ຕ້ອງມາຈາກທາງເມືອງເດ້. ກອກເຮັດຫຍັງນັ້ນນະ? ເອົາ ກອກເຂົາແບບພົນລະເມືອງລາວ ເຂົາກວດພົນລະເມືອງລາວ. ກວດພົນລະເມືອງລາວ. ກວດຄົນທີ່ຢູ່ໃນບ້ານ ໃນເມືອງ ໃນບ້ານນີ້. ແມ່ນຊະບໍ? ຢ້ານແນ່ເນາະທຸກຄົນເນາະ. ເຄີຍມາ ເຄີຍມາຕວດຢູ່ຊະບໍ? ບໍ່ ມັນອອກມາໃໝ່. ອອກມາໃໝ່. ເອີ ມາໃໝ່. ບໍ່ໄດ້ເບິ່ງຂ່າວລະ. ຈະເຫັນຜ່ານໆຢູ່ເນາະ. ຄືແບບມາຄົນດຽວເນາະ ບໍ່ເປັນຕາໄວ້ໃຈເລີຍ ສາວສີກໍເລີຍນັ້ນ. ເຂົ້າມາ ບໍ່ນ້ອຍເລີຍນີ້ ຂີ່ເລີຍນີ້. ມັນກໍຊ່ຳນັ້ນແຫຼະ ມັນຫາກໍໃຫຍ່ເນາະ ມັນເປັນແຖວ ມັນຕ້ອງລົກເປັນແຖວມັນ ຕ້ອງລົກຕາມແຖວມັນ ເອົາແຖວໜຶ່ງ ເປັນແຖວ ເປັນແຖວໄປ. ອໍ ສະຫຼຸບແລ້ວ ສະຫຼຸບແລ້ວເພິ່ນມາຕວດ ຕວດພົນລະເມືອງລາວ ຕວດໃໝ່. ອ້າວ ຄືຊິແມ່ນວ່າຕ້ອງໄປຫານາຍບ້ານອີ່ຫຍັງຄັກແນ່ເນາະທຸກຄົນເນາະ ແມ່ນບໍ່? ໃນການຕວດນີ້ມາເອງບໍ່ທຸກຄົນ? ຄິດເບິ່ງ ເພາະວ່າເຫັນຂ່າວວ່າ ອັນ ຂ່າວທີ່ມັນອອກມາວ່າຕ້ອງຕວດອັນນັ້ນໃໝ່ຫັ້ນນະ. ມາຄົນດຽວ ຜູ້ຊາຍຄົນດຽວ ແບບບໍ່ມີທີມງານ ບໍ່ມີຫຍັງເລີຍ ພໍ່ບ້ານກໍບໍ່ມີ. ຄັນວ່າແບບຕວດນະ ກໍຕ້ອງໄປຫາພໍ່ບ້ານກໍໄດ້ເນາະ ແລ້ວກໍແບບ ອັນ ແຕ່ລະບ້ານແຕ່ລະເຮືອນນີ້ມີສຳມະໂນຄົວເບິດທຸກສິ່ງທຸກຢ່າງເນາະ. ມາແບບນີ້ກໍງົງຄືກັນເນາະ ແຕ່ຜູ້ໃຫຍ່ເພິ່ນກໍບອກ ເອີ ແບບຂ່າວອີ່ຫຍັງມັນອອກມາແດ່ ແລ້ວກໍແບບມັນບໍ່ແນ່ເນາະ ເວລາຂ່າວອີ່ຫຍັງອອກມາແລ້ວ ຄົນເຮົາກໍມາສວມລອຍເນາະ. ອັນນີ້ມັນກໍຕ້ອງຄິດແບບນີ້ໄວ້ກ່ອນໄດ໋ທຸກຄົນເນາະ ຄືອັນ ເຂດນອກໆ ອັນ ຕາມບ້ານນອກເຮົານີ້ມັນມັກຈະໂດນຫັ້ນນະທຸກຄົນ. ອັນນີ້ເພິ່ນກະຂໍບັດປະຊາຊົນອີ່ຫຍັງຄັກແນ່ເນາະ ສາວສີກະບໍ່ມີແລ້ວ. ຄັນວ່າຕວດນະ ອັນ ບັດ ໄອ້ປຶ້ມສຳມະໂນຄົວອັນດຽວກໍຈົບແລ້ວເນາະ. ຕວດຈຳນວນຄົນ ມັນອອກມາໃໝ່ທຸກຄົນ ອອກມາໃໝ່ ເພາະວ່າທີ່ສາວສີເວົ້າວ່າຕັ້ງແຕ່ 30 ປີຢູ່ມານີ້ ຫາກໍເຄີຍພໍ້ທີ່ແບບມາຕວດມາອີ່ຫຍັງຫັ້ນລະທຸກຄົນເນາະ ບໍ່ເຄີຍເຫັນ ກໍເລີຍແບບ ອັນນັ້ນຫັ້ນນະ ກໍເລີຍຄິດວ່າເປັນມິດສາຊີບເນາະ. ຄັນບໍ່ແມ່ນກໍບໍ່ເປັນຫຍັງເນາະທຸກຄົນເນາະ ເຮົາກໍຢ້ານໄວ້ກ່ອນ. ບັນຍາກາດຄ່ຳແລ້ວທຸກຄົນ ອັນຂຸດມັນກໍໜ້າຈະເປັນພຸ່ງນີ້ເນາະ ປະມານຕອນກາງເວັນແດ່. ຄັນຂຸດຕອນນີ້ມັນຄ່ຳເນາະ. ມັນຄ່ຳ. ອ້າວ ທຸກຄົນເອີຍ ມີຄວາມຄິດເຫັນຈັ່ງໃດກັບ ເລື່ອງນີ້ກໍເມັ້ນມາເດີທຸກຄົນ ວ່າມີຂ່າວອີ່ຫຍັງບໍ່ ຂ່າວອີ່ຫຍັງທີ່ວ່າສາວສີຕົກຂ່າວບໍ່ເນາະທຸກຄົນເນາະ ທີ່ເພິ່ນບອກວ່າມັນມາໃໝ່ເນາະ ທີ່ວ່າຕວດພົນລະເມືອງຫັ້ນນະທຸກຄົນ. ອັນຕວດນະ ຈຳເປັນຕ້ອງມາຫາແຕ່ລະເຮືອນ ແຕ່ລະເຮືອນແບບນີ້ບໍ່ ຫຼືວ່າໄປຕວດແບບມີປຶ້ມສຳມະໂນຄົວເນາະ ຫຼືວ່າຕວດຕາມປຶ້ມສຳມະໂນຄົວ ກໍຄືແບບຕວດກັບທະບຽນບ້ານກໍໄດ້ ຫຼືອີ່ຫຍັງຈັກຢ່າງໜຶ່ງເນາະ. ສາວສີກໍບໍ່ຄ່ອຍແນ່ໃຈປານໃດ. ເມັ້ນມາທຸກຄົນ ມັນມີບໍ່ຕວດແບບນີ້ຫະ? ມາໃໝ່ເນາະ ໃໝ່ລ່າສຸດຮອບ 30 ປີທີ່ເຄີຍອັນນີ້ມາ. ດຽວເຂົາເຈົ້າກັບແລ້ວຈັ່ງລາຖາມອີ່ພໍ່ເນາະ ເພາະວ່າເພິ່ນຄຸຍກັນຢູ່ ກໍໜ້າຈະບໍ່ສະດວກແບບອອກຄລິບອອກຫຍັງນະທຸກຄົນ. ດຽວເພິ່ນກັບ ດຽວສາວສີກໍຈະໄປຖາມອີ່ພໍ່ເນາະ. ໄປ ອັນຈະໄປຖາມເພິ່ນກໍຄລິບໜ້າພຸ້ນແຫຼະທຸກຄົນ. ມື້ນີ້ມັນກະຄ່ຳ ມັນກະຄລິບມັນກະຍາວແລ້ວ ດຽວ FC ຈະລຳຄານເນາະ. ໂອ້ຍ ໄປ ສຳລັບຄລິບນີ້ກໍຝາກກົດໄລກົດແຊເນາະທຸກຄົນເນາະ ຕິດຕາມໄວ້ເດີ. ດຽວສາວສີ ດຽວຈະໄປຖາມອີ່ແມ່ເພິ່ນນຳເນາະ ວ່າມັນເປັນຈັ່ງໃດເນາະທຸກຄົນເນາະ. ສຳລັບຄລິບນີ້ກໍສາວສີຂໍຕົວລາໄປກ່ອນເນາະ ຄ້າຍຄ່ຳລົງແລງແລ້ວ ໄປຫາເຮັດຢູ່ເຮັດກິນ ແລ້ວກໍໄປຫາອາບນ້ຳກິນເຂົ້ານອນ ແບບນີ້ແຫຼະ ຢູ່ບ້ານກັນເນາະທຸກຄົນ ບໍ່ມີຫຍັງຫຼາຍເນາະ. ໄປ ສຳລັບຄລິບນີ້ໄປເດີ ບາຍບາຍ ສະບາຍດີເດີ.